ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມຄະນະຢ້ຽມຢາມບໍລິສັດຜະລິດເຄື່ອງຫຸ້ມຫໍ່ສິນຄ້າກະສິກຳ ຢູ່ບ້ານຫຼັກ 19 ເມືອງບາຈຽງຈະເລີນສຸກ ແຂວງຈຳປາສັກ. ວັນທີ 10 ມິຖຸນາ 2026 ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມຄະນະ ໄດ້ເດີນທາງມາເຄື່ອນໄຫວວຽກງານຢູ່ແຂວງຈຳປາສັກ ແລະ ໄດ້ເຄື່ອນໄຫວຢ້ຽມຢາມບໍລິສັດລາວຈູນເຊິນ ຜະລິດເຄື່ອງຫຸ້ມຫໍ່ສິນຄ້າກະສິກຳຈຳກັດຜູ້ດຽວ ຢູ່ບ້ານຫຼັກ 19 ເມືອງບາຈຽງຈະເລີນສຸກ ໂດຍມີທ່ານ ອະລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງຈຳປາສັກ, ບັນດາທ່ານການນຳພາກລັດຈາກສູນກາງແຂວງ, ເມືອງບາຈຽງຈະເລີນສຸກ ແລະ ການນຳຈາກພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂອກາດນີ້ ທ່ານ ອາຈຸນ ຕາງໜ້າຂາຫຸ້ນ ໄດ້ລາຍງານກ່ຽວກັບບໍລິສັດລາວຈູນເຊິນ ຜະລິດເຄື່ອງຫຸ້ມຫໍ່ສິນຄ້າກະສິກຳຈຳກັດຜູ້ດຽວ ຕັ້ງຢູ່ບ້ານຫຼັກ 19 ເມືອງບາຈຽງຈະເລີນສຸກ ແຂວງຈຳປາສັກ ເຊິ່ງທາງບໍລິສັດໄດ້ຊື້ທີ່ດິນນຳບຸກຄົນ ມີເນື້ອທີ່ທັງໝົດ 6,300 ເຮັກຕາ, ໃນນັ້ນເນື້ອທີ່ສ້າງຕັ້ງໂຮງງານ 2,400 ເຮັກຕາ ແລະ ໄດ້ສ້າງຕັ້ງຂຶ້ນໃນວັນທີ 1 ມິຖຸນາ 2025 ຮອດວັນທີ 10 ທັນວາ 2025 ກໍ່ສ້າງສຳເລັດ. ມູນຄ່າສ້າງຕັ້ງລົງທຶນທັງໝົດ 10 ລ້ານໂດລາສະຫະລັດ, ເປັນການລົງທຶນຂອງຕ່າງປະເທດ 100 ສ່ວນຮ້ອຍ ເຊິ່ງມີຂາຫຸ້ນຫ້າທ່ານ. ປັດຈຸບັນມີພະນັກງານທັງໝົດ 80 ຄົນ, ໃນນັ້ນຄົນລາວ 60 ຄົນ ແລະ ວິຊາການຄົນຈີນ 20 ຄົນ. ກຳມະກອນຄົນລາວໄດ້ຮັບເງິນເດືອນ 4,200,000 ກີບຕໍ່ເດືອນ. ໂຮງງານມີກຳລັງການຜະລິດແກັດເຈ້ຍສົ່ງອອກໄດ້ 200,000 ຊຸດຕໍ່ມື້, ຖືກ 6 ລ້ານຊຸດຕໍ່ເດືອນ ແລະ 1 ປີສາມາດຜະລິດໄດ້ 72 ລ້ານຊຸດ. ສາມາດຫຼຸດຜ່ອນການນຳເຂົ້າແກັດເຈ້ຍຈາກຕ່າງປະເທດ. ສຳລັບດ້ານວັດຖຸດິບກໍ່ເຈ້ຍ ແມ່ນຮັບຊື້ຈາກໂຮງງານຢູ່ແຂວງສະຫວັນນະເຂດ ແລະ ນະຄອນຫຼວງວຽງຈັນ. ສ່ວນເຈ້ຍຂາວ ແລະ ສານທີ່ນຳມາປະກອບສ່ວນໃນການຜະລິດ ແມ່ນນຳເຂົ້າຈາກຕ່າງປະເທດ. ຕະຫຼາດປັດຈຸບັນທາງໂຮງງານໄດ້ຜະລິດສົ່ງໂຄງການປູກກ້ວຍຢູ່ແຂວງອັດຕະປື, ໂຄງການປູກກ້ວຍຢູ່ແຂວງສາລະວັນ, ໂຄງການປູກໝາກເງາະຢູ່ເມືອງປາກຊ່ອງ, ໂຮງງານຜະລິດເຫຼັກຕະປູແຂວງຈຳປາສັກ. ປັດຈຸບັນກຳລັງມີແຜນເຊັນສັນຍາຜະລິດແກັດເຈ້ຍໃຫ້ຫຼາຍໂຮງງານພາຍໃນແຂວງ ແລະ ຕ່າງແຂວງ ເປັນຕົ້ນແມ່ນໂຮງງານເບຍລາວ, ໂຮງງານກາເຟດາວ ແລະ ອື່ນໆ. ເຊິ່ງທາງໂຮງງານໄດ້ສະເໜີໃຫ້ພາກສ່ວນທີ່ກ່ຽວຂ້ອງຊ່ວຍຊຸກຍູ້ບັນດາໂຮງງານໃຫ້ຫັນມານຳໃຊ້ຜະລິດຕະພັນພາຍໃນ, ໂດຍສະເພາະແມ່ນຜະລິດຕະພັນຂອງໂຮງງານ ເພື່ອສົ່ງເສີມຜູ້ຜະລິດພາຍໃນ, ທັງເປັນການຫຼຸດຜ່ອນການນຳເຂົ້າຈາກຕ່າງປະເທດ. ນອກຈາກໂຮງງານແກັດເຈ້ຍແລ້ວ, ບໍລິສັດລາວຈູນເຊິນ ຍັງມີຕະຫຼາດເກັບຊື້ເຄື່ອງປ່າຂອງດົງ, ໂດຍສະເພາະແມ່ນໝາກຈອງ, ເຊິ່ງເປັນພືດເສດຖະກິດ ແລະ ມີຄຸນຄ່າທາງໂພຊະນາການສູງທີ່ຫາຍາກ. ຕອນທ້າຍ, ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງ ສປປ ລາວ ກໍໄດ້ໃຫ້ກຽດມີຄຳເຫັນໂອ້ລົມ. ທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ບໍລິສັດທີ່ໄດ້ຕັດສິນໃຈສູງໃນການກໍ່ສ້າງໂຮງງານ, ພ້ອມທັງແນະນຳໃຫ້ບໍລິສັດສູ້ຊົນຊອກເອົາວັດຖຸດິບພາຍໃນມາປະກອບສ່ວນໃນການຜະລິດແກັດເຈ້ຍ ເພື່ອຫຼຸດຜ່ອນການນຳເຂົ້າວັດຖຸດິບຈາກຕ່າງປະເທດ, ຕິດພັນກັບການຊຸກຍູ້ສົ່ງເສີມໃຫ້ປະຊາຊົນໃນທ້ອງຖິ່ນມີວຽກເຮັດງານທຳ, ຜະລິດແກັດເຈ້ຍຮັບໃຊ້ສັງຄົມໃຫ້ນັບມື້ກວ້າງຂວາງ ເພື່ອປະກອບສ່ວນເຮັດໃຫ້ແຂວງຈຳປາສັກ ກໍຄືປະເທດລາວ ປອດຈາກປລາສຕິກຕ່າງໆ. ພ້ອມນີ້ກໍສືບຕໍ່ຊຸກຍູ້ສົ່ງເສີມປະຊາຊົນປະກອບສ່ວນໃນການອະນຸລັກຮັກສາຕົ້ນໝາກຈອງໃຫ້ຍືນຍົງ, ປະກອບສ່ວນໃນການພັດທະນາເສດຖະກິດຂອງຊາດຂອງແຂວງໃຫ້ເຕີບໃຫຍ່ຂະຫຍາຍຕົວຢ່າງບໍ່ຢຸດຢັ້ງ.